ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ແຮມ 7 ຄ່ຳ ເດືອນ 7 ພ.ສ. 2568 ກົງກັບວັນອັງຄານທີ 17 ມິຖຸນາ 2025 ແລະ ນຳສະເໜີຂ່າວເຊົ້າອາລຸນວັນໃໝ່ໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ແລະ ສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸດທິກຽດ. ເຈົ້າ, ໃນເຊົ້າມື້ນີ້ກໍຖືວ່າໃນຊ່ວງໄລຍະນີ້ ບາງມື້ຝົນຕົກ ບາງມື້ແດດຮ້ອນ. ເຈົ້າ, ອາກາດມີການປ່ຽນແປງຢ່າງໄວວາ, ສະນັ້ນສຸຂະພາບເປັນສິ່ງສຳຄັນ, ຈົ່ງຮັກສາສຸຂະພາບ, ເພາະວ່າຖ້າເມື່ອວ່າອາກາດປ່ຽນແປງໄວ, ຜູ້ເຖົ້າເດັກນ້ອຍກໍຈະໄດ້ຮັບຜົນກະທົບ, ໂດຍສະເພາະການເປັນໄຂ້ເປັນຫວັດຕ່າງໆ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະນີ້ກໍຈະເປັນໄລຍະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໄດ້ເປີດກອງປະຊຸມຢ່າງເປັນທາງການໃນວັນທີ 9 ທີ່ຜ່ານມາ, ຈົນມາຮອດມື້ນີ້ວັນທີ 17 ກໍຖືວ່າເປັນມື້ທີ 7 ຂອງມື້ການດຳເນີນກອງປະຊຸມສະພາແລ້ວ. ສະນັ້ນໃນມື້ທີ 6 ທີ່ຜ່ານມານີ້ ທ່ານຜູ້ຊົມ, ເປັນມື້ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນັ້ນ ໄດ້ມີການພິຈາລະນາຮ່າງກົດໝາຍວ່າດ້ວຍພະນັກງານໄອຍະການ ເປັນກົດໝາຍສ້າງໃໝ່ ໂດຍການສະເໜີຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ. ເຊິ່ງຮ່າງດັ່ງກ່າວ, ຮ່າງກົດໝາຍສະບັບນີ້ປະກອບມີ 13 ພາກ ແລະ 68 ມາດຕາ. ວັນທີ 16 ມິຖຸນາ 2025 ເຊິ່ງເປັນມື້ທີ 6 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9, ກອງປະຊຸມພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ໃນກອງປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍພະນັກງານໄອຍະການທີ່ເປັນກົດໝາຍສ້າງໃໝ່, ສະເໜີໂດຍທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມສຳຄັນ, ຈຳເປັນ ແລະ ຄາດຄະເນຜົນໄດ້ຮັບ ໃນການສ້າງຮ່າງກົດໝາຍສະບັບນີ້ ເພື່ອເປັນບ່ອນອີງໃນການຄຸ້ມຄອງ, ຕິດຕາມກວດກາການກຳນົດຊັ້ນມາດຕະຖານ, ລວມທັງນະໂຍບາຍຕ່າງໆ ຕໍ່ກັບພະນັກງານໄອຍະການ ເພື່ອຮັບປະກັນໃຫ້ແກ່ການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ການຕິດຕາມກວດກາການປະຕິບັດກົດໝາຍໃນຂົງເຂດຍຸຕິທຳ ໃຫ້ມີປະສິດທິພາບ ແລະ ປະສິດທິຜົນຕື່ມ. ຮ່າງກົດໝາຍວ່າດ້ວຍພະນັກງານໄອຍະການສະບັບນີ້ມີທັງໝົດ 13 ພາກ 68 ມາດຕາ ທີ່ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ການເຄື່ອນໄຫວ, ການແຕ່ງຕັ້ງ, ການເລື່ອນຂັ້ນ, ການປົດຂັ້ນ, ການຍົກຍ້າຍ ແລະ ການສັບປ່ຽນບ່ອນປະຈຳການຂອງພະນັກງານໄອຍະການ, ການປະຕິບັດນະໂຍບາຍ, ການຕິດຕາມກວດກາ, ການປະເມີນຜົນ ເພື່ອເຮັດໃຫ້ພະນັກງານໄອຍະການມີຄວາມຈົງຮັກພັກດີ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດ, ມີຈັນຍາບັນ, ຈັນຍາທຳ, ແນໃສ່ຮັບປະກັນການສັ່ງຟ້ອງຜູ້ຖືກຫາຂຶ້ນສານຕາມກົດໝາຍ ແລະ ການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ, ສານປະຊາຊົນ, ອົງການປະຕິບັດຄຳຕັດສິນຂອງສານໃຫ້ມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງ, ຄົບຖ້ວນ, ພາວະວິໄສ, ປະກອບສ່ວນເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳ. ແລະ ເພື່ອເປັນບ່ອນອີງໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຢ່າງມີຈຸດສຸມໃສ່ຮ່າງກົດໝາຍດັ່ງກ່າວ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມ ກໍໄດ້ສະເໜີບາງບັນຫາເຈາະຈີ້ມໃຫ້ສະມາຊິກສະພາແຫ່ງຊາດສຸມໃສ່ປະກອບຄຳຄິດຄຳເຫັນໃສ່ບາງພາກບາງມາດຕາຂອງກົດໝາຍ, ໂດຍສະເພາະຕໍ່ກັບການກຳນົດເນື້ອໃນບັນດາມາດຕາມີຄວາມຈະແຈ້ງ ແລະ ເໝາະສົມແລ້ວບໍ່? ຄວນປັບປຸງບັນຫາໃດຕື່ມ ເພື່ອໃຫ້ເນື້ອໃນກຳນົດມີຄວາມສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ. ໂດຍອີງໃສ່ຄຳຖາມເຈາະຈີ້ມກ່ຽວກັບໂຄງຮ່າງກົດໝາຍ ພາກ, ໝວດ, ມາດຕາ, ຂ້າພະເຈົ້າເຫັນວ່າສອດຄ່ອງ ແລະ ກໍຄົບຖ້ວນແລ້ວເນາະ, ແຕ່ເຖິງຢ່າງໃດກໍຕາມ ກໍຂໍມີຄຳເຫັນບາງຈຸດດັ່ງນີ້. ຕໍ່ພາກທີ 2 ໝວດທີ 2 ມາດຕາທີ 13 ມາດຕະຖານລວມຂອງພະນັກງານໄອຍະການນັ້ນ ໃນຂໍ້ທີ 3 ທີ່ໄດ້ກຳນົດວ່າ ມີລະດັບການສຶກສາດ້ານກົດໝາຍແຕ່ຊັ້ນສູງຂຶ້ນໄປ. ອັນຕາມທັດສະນະສ່ວນຕົວຂ້າພະເຈົ້າແລ້ວ ກໍຢາກໃຫ້ກຳນົດຫຼຸດນັ້ນອີກໄດ້ບໍ່ເນາະ ວ່າແມ່ນຢາກໃຫ້ກຳນົດວ່າມີລະດັບການສຶກສາດ້ານກົດໝາຍແຕ່ຊັ້ນກາງຂຶ້ນໄປເນາະ ຫຼືວ່າເປັນລະບົບອັນຂອງປະເທດເຮົານີ້ຕ້ອງໄດ້ສ້າງກັນແຕ່ຊັ້ນສູງຂຶ້ນໄປບໍ່ເນາະ? ມາທຽບໃສ່ປະເທດອື່ນໆ ເພິ່ນກໍມີນັບແຕ່ເລີ່ມຂັ້ນຊັ້ນຕົ້ນ, ຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ, ແຕ່ພວກເຮົາພັດກຳນົດວ່າຕ້ອງມີລະດັບການສຶກສາດ້ານກົດໝາຍຊັ້ນສູງຂຶ້ນໄປ. ຄັນວ່າຈົບຊັ້ນຕົ້ນຊັ້ນກາງກໍຊິບໍ່ໄດ້ເຂົ້າເປັນພະນັກງານໄອຍະການເດ້ເນາະ. ຂ້າພະເຈົ້ານາງ ບົວໄຂ ເພັງພະຈັນ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ. ຂໍອະນຸຍາດປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍພະນັກງານໄອຍະການຄືດັ່ງນີ້. ຈຸດທີ 8 ມາດຕາ 25 ສິດ ແລະ ໜ້າທີ່ລວມຂອງພະນັກງານໄອຍະການ ສະເໜີຕື່ມສອງຂໍ້ຄື ໃຫ້ຄຳແນະນຳທາງດ້ານກົດໝາຍ, ຕິດຕາມກວດກາການປະຕິບັດໜ້າທີ່ຂອງພະນັກງານອົງການສືບສວນສອບສວນ, ສານປະຊາຊົນ ແລະ ອົງການປະຕິບັດໃຫ້ຄຳຕັດສິນຂອງສານ. ສ່ວນຊື່ມາດຕາ 27, 26, 27, 28 ແລະ 29 ສະເໜີຕື່ມຄຳວ່າສະເພາະໃສ່ຫຼັງຄຳວ່າສິດ ແລະ ໜ້າທີ່. ຈຸດທີ 9 ມາດຕາ 36 ຈັນຍາບັນຂອງພະນັກງານໄອຍະການ ສະເໜີໃຫ້ຂະຫຍາຍເນື້ອໃນຕື່ມເປັນຈັນຍາບັນຕໍ່ຕົນເອງ, ຈັນຍາບັນຕໍ່ວິຊາຊີບ, ຈັນຍາບັນຕໍ່ການຈັດຕັ້ງ, ຈັນຍາບັນຕໍ່ປະຊາຊົນ ແລະ ສັງຄົມ ຫຼື ສະເໜີໃຫ້ຂຽນວ່າ ຈັນຍາບັນຂອງພະນັກງານໄອຍະການໃຫ້ປະຕິບັດຄືກັນກັບຈັນຍາບັນຂອງພະນັກງານລັດຖະກອນ ທີ່ໄດ້ກຳນົດໄວ້ໃນມາດຕາ 60, 61, 62 ແລະ 63 ຂອງກົດໝາຍວ່າດ້ວຍພະນັກງານລັດຖະກອນ. ຂໍ້ຫ້າມ ສະເໜີໃຫ້ຂໍ້ທີ 1 ຫັ້ນ ໃຫ້ປັບປຸງຄືດັ່ງນີ້ ສວຍໃຊ້ຕຳແໜ່ງ, ໜ້າທີ່, ສິດ, ອຳນາດ ເພື່ອຫາຜົນປະໂຫຍດໃຫ້ແກ່ຕົນເອງ, ຄອບຄົວ, ໝູ່ຄູ່, ພັກພວກ ແລະ ຍາດພີ່ນ້ອງ ແລະ ຂໍຕື່ມອີກສີ່ຂໍ້ ຄື ລຳອຽງ, ເຂົ້າຂ້າງອອກຄາ, ປົກປິດຂໍ້ມູນຄວາມຈິງ, ສ້າງກຸ່ມກ້ອນເຄືອຂ່າຍ ແລະ ກະທຳສິ່ງໃດສິ່ງໜຶ່ງທີ່ພາໃຫ້ການພິຈາລະນາຕັດສິນຄະດີບໍ່ຖືກຕ້ອງເປັນທຳ, ເປັນທີ່ປຶກສາກົດໝາຍເພື່ອຫາຜົນປະໂຫຍດ, ຫຼິ້ນການພະນັນພາຍສັງຄົມ, ດື່ມສິ່ງມຶນເມົາໃນໂມງລັດຖະການ. ພ້ອມດຽວກັນນັ້ນ, ໃນຕອນບ່າຍ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025. ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ໄດ້ສະເໜີເຫດຜົນ ແລະ ຄວາມຈຳເປັນຂອງການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025. ກົດໝາຍສະບັບນີ້ໄດ້ກຳນົດເນື້ອໃນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ຈະແຈ້ງ ແລະ ຮັບປະກັນການຈັດຕັ້ງປະຕິບັດວຽກງານຂອງສານປະຊາຊົນໃຫ້ມີຄວາມຄ່ອງຕົວ, ສອດຄ່ອງກັບສະພາບຕົວຈິງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ. ໂດຍການປັບປຸງບາງມາດຕາຂອງກົດໝາຍສະບັບນີ້ ຈະໄດ້ປ່ຽນແທນເນື້ອໃນບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເຊັ່ນ ມາດຕາ 18, 20, 21, 27, 37 ແລະ 38 ຂອງກົດໝາຍວ່າດ້ວຍສານປະຊາຊົນ ເລກທີ 22/ສພຊ ລົງວັນທີ 10 ພຶດສະພາ 2017 ແລະ ມາດຕາ 2 ຂອງກົດໝາຍວ່າດ້ວຍການປັບປຸງບາງມາດຕາກົດໝາຍວ່າດ້ວຍສານປະຊາຊົນ ສະບັບເລກທີ 22/ສພຊ ລົງວັນທີ 7 ກໍລະກົດ 2022. ການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ແມ່ນອີງໃສ່ລັດຖະທຳມະນູນທີ່ປະກາດໃຊ້ໃນປັດຈຸບັນ. ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງທີ່ສະພາແຫ່ງຊາດໄດ້ຮັບຮອງໃນປີ 2024, ນິຕິກຳອື່ນໆທີ່ກ່ຽວຂ້ອງ ແລະ ສະພາບການຈັດຕັ້ງປະຕິບັດຕົວຈິງ. ການຄຸ້ມຄອງມະຫາພາກຂອງສານປະຊາຊົນຕ້ອງມີກົນໄກວ່ອງໄວ ເພື່ອເຮັດໃຫ້ການພິຈາລະນາຕັດສິນພິພາກສາຄະດີມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງຕາມກົດໝາຍ ແລະ ຮັບປະກັນຄວາມຍຸຕິທຳ. ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນ ຕ້ອງມີກົນໄກລະອຽດທີ່ວ່ອງໄວ ແລະ ທັນສະພາບການ. ຕໍ່ກັບການພິຈາລະນາກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນ ແລະ ຄຳສະເໜີແນະຕໍ່ຄະນະຮັບຜິດຊອບປັບປຸງກົດໝາຍ ເພື່ອນຳໄປປັບປຸງຈັດລຽງເນື້ອໃນບັນດາມາດຕະການຂອງກົດໝາຍທີ່ມີການປັບປຸງ, ໂດຍສະເພາະກໍແມ່ນມາດຕາທີ 21 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ, ມາດຕາ 37 ການເລືອກຕັ້ງ, ແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ, ມາດຕາ 38 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ ແລະ ອື່ນໆ. ຂ້າພະເຈົ້າ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດເຂດ 15 ແຂວງຈຳປາສັກ ຂໍອະນຸຍາດມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ໂດຍພື້ນຖານແລ້ວ ຂ້າພະເຈົ້າສະແດງຄວາມເຫັນດີ ແລະ ສະໜັບສະໜູນເປັນຢ່າງຍິ່ງເນາະ ຕໍ່ການສະເໜີກ່ຽວກັບເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນນີ້ເນາະ ກໍຄືສະໜັບສະໜູນກ່ຽວກັບເລື່ອງການກະກຽມ ນື້ອໃນຂອງຮ່າງກົດໝາຍສະບັບດັ່ງກ່າວຂອງທາງຄະນະຮັບຜິດຊອບ ອັນນີ້ສະໜັບສະໜູນເນາະ. ແຕ່ວ່າຂ້າພະເຈົ້າຂໍມີບາງຄຳເຫັນເພື່ອເປັນການແລກປ່ຽນຢູ່ໃນບາງມາດຕາ ສອງສາມມາດຕາຄືດັ່ງນີ້. ກ່ອນອື່ນໝົດເລີ່ມຈາກມາດຕາ 20. ຢູ່ໃນມາດຕາ 20 ນີ້ແມ່ນໄດ້ກຳນົດສານປະຊາຊົນສູງສຸດ. ຂ້າພະເຈົ້າຂໍອ່ານ. ສານປະຊາຊົນສູງສຸດແມ່ນອົງການພິພາກສາສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພາລະບົດບາດດຳເນີນຄະດີ, ຄຸ້ມຄອງທາງດ້ານການຈັດຕັ້ງບໍລິຫານ, ກວດກາທາງດ້ານວິຊາສະເພາະ. ໂດຍລວມວ່າກວດກາທາງດ້ານວິຊາສະເພາະ. ຕໍ່ມານີ້ ຂ້າພະເຈົ້າຢາກສະເໜີວ່າໃຫ້ຕື່ມວ່າກວດກາທາງດ້ານການບໍລິຫານຄະດີຂອງປະຊາຊົນນີ້ເຂົ້າຕື່ມ. ຂ້າພະເຈົ້າ ຫຸມແພງ ອິນທະຈັກ ສະມາຊິກສະພາເຂດ 5 ຂໍອະນຸຍາດຖາມຄືນບ່ອນມາດຕາ 37 ກ່ຽວກັບຮອງປະທານສານພາກ, ປະທານ ຫຼື ຮອງປະທານສານປະຊາຊົນແຂວງນະຄອນຫຼວງ ແລະ ສານປະຊາຊົນເຂດຖືກແຕ່ງຕັ້ງຍົກຍ້າຍປົດຕຳແໜ່ງໂດຍປະທານສານປະຊາຊົນສູງສຸດ ພາຍຫຼັງທີ່ສະພາປະຊາຊົນແຂວງ ຫຼື ຄະນະປະຈຳສະພາປະຊາຊົນແຂວງພິຈາລະນາຮັບຮອງເອົາ. ສົນໃຈບ່ອນວ່າຮອງປະທານສານພາກຫັ້ນນະເນາະ ເອົາໄປເປັນຂໍ້ໜຶ່ງຕ່າງຫາກໄດ້ບໍ່ ຫຼືວ່າມັນກວມຢູ່ນີ້? ຄັນເຂົ້າໃຈນີ້ ຫຼືວ່າຄິດເອົານີ້ກໍຊິແມ່ນສະພາປະຊາຊົນແຂວງທີ່ສານພາກຕັ້ງຢູ່ຫັ້ນນະຮັບຮອງ ເພາະວ່າພາກນີ້ມັນກວມຫຼາຍແຂວງ. ສົນໃຈບ່ອນນີ້ ສ່ວນວ່າປະທານສານປະຊາຊົນພາກນີ້ແຈ້ງແລ້ວເນາະ. ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນສະບັບນີ້ ຄາດວ່າຈະໄດ້ຮັບການພິຈາລະນາ ແລະ ຮັບຮອງເອົາໃນວາລະທ້າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ຄວາມຄືບໜ້າຈະເປັນຄືແນວໃດ, ທີມຂ່າວໂທລະພາບແຫ່ງຊາດຈະໄດ້ຕິດຕາມເພື່ອມາລາຍງານໃຫ້ກັບບັນດາທ່ານໄດ້ຮັບຊາບຕື່ມອີກ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດການພິຈາລະນາວຽກງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2025, ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາ 2030 ແລະ ບົດລາຍງານອື່ນໆ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດການພິຈາລະນາວຽກງານຂອງລັດຖະບານ, ໂດຍກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດເຫັນຢ່າງກວ້າງຂວາງເລິກເຊິ່ງ ແລະ ສະມາຊິກລັດຖະບານກໍໄດ້ຊີ້ແຈງໃຫ້ຄວາມກະຈ່າງແຈ້ງຕໍ່ຄຳຊັກຖາມ ແລະ ບັນຫາຕ່າງໆ. ພິເສດ, ກອງປະຊຸມໄດ້ຮັບຟັງການອະທິບາຍຊີ້ແຈງຂອງທ່ານນາຍົກລັດຖະມົນຕີ ແລະ ທ່ານປະທານສະພາແຫ່ງຊາດໄດ້ມີຄຳເຫັນສະຫຼຸບດັ່ງນີ້. ການຈັດຕັ້ງປະຕິບັດແຜນການ 6 ເດືອນຕົ້ນປີ 2025 ຂອງລັດຖະບານ ສະແດງອອກອັດຕາການເຕີບໂຕເສດຖະກິດ GDP ຄາດວ່າຈະສາມາດປະຕິບັດໄດ້ 4.5 ເປີເຊັນ, ການເຕີບໂຕຂອງບາງຂະແໜງການມີທ່າອ່ຽງທີ່ດີ, ໃນນັ້ນອຸດສາຫະກຳເຕີບໂຕ 4.7 ເປີເຊັນ, ອັດຕາເງິນເຟີ້ມີທ່າອ່ຽງຫຼຸດລົງ, ຮັບປະກັນການບັນລຸຄາດໝາຍການເຕີບໂຕເສດຖະກິດ GDP ຢູ່ໃນລະດັບ 4.8 ເປີເຊັນ. ໃນນັ້ນ 6 ເດືອນທ້າຍປີ 2025 ເອົາໃຈໃສ່ການຂຸດຄົ້ນທ່າແຮງທີ່ບົ່ມຊ້ອນທາງດ້ານເສດຖະກິດ, ການສ້າງຖານລາຍຮັບທີ່ມີຄວາມໝັ້ນຄົງ, ການສົ່ງເສີມການຜະລິດ ແລະ ການປຸງແຕ່ງສິນຄ້າກ່ອນການສົ່ງອອກ, ຈັດສັນເຂດການຜະລິດ, ເຂດປູກ, ເຂດລ້ຽງໃຫ້ເປັນກຸ່ມ, ເປັນສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ຕະຫຼາດ, ສືບຕໍ່ໃນການນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ໃນລະດັບ 20 ເປີເຊັນຕໍ່ GDP ຂຶ້ນໄປ. ກອງປະຊຸມມອບໃຫ້ລັດຖະບານຄົ້ນຄວ້າເພີ່ມເງິນເດືອນ, ເງິນອຸດໜູນຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃຫ້ແທດເໝາະກັບສະພາບເສດຖະກິດໃນປັດຈຸບັນ. ເຖິງຢ່າງໃດກໍຕາມ, ກອງປະຊຸມຍັງສະແດງຄວາມເປັນຫ່ວງຕໍ່ການປະຕິບັດບາງຄາດໝາຍຂອງແຜນການປະຈຳປີ 2025 ເປັນຕົ້ນ ສະພາບການຜະລິດທົດແທນການນຳເຂົ້າ ແລະ ການປຸງແຕ່ງເປັນສິນຄ້າສົ່ງອອກຍັງບໍ່ທັນໄດ້ດີ, ລາຄາສິນຄ້າບາງລາຍການ ລວມທັງໄຟຟ້າຍັງເພີ່ມຂຶ້ນສູງ, ຈຶ່ງໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພາກທຸລະກິດ. ການສ້ອມແປງເສັ້ນທາງທີ່ເປ່ເພຍັງຊັກຊ້າ, ການຄຸ້ມຄອງໂຄງການສຳຫຼວດຂຸດຄົ້ນແຮ່ທາດຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນ, ການອອກໃບຕາດິນຍັງມີຄວາມຄືບໜ້າໜ້ອຍ. ກອງປະຊຸມໄດ້ມອບໃຫ້ລັດຖະບານຄົ້ນຄວ້າວິທີການແກ້ໄຂບັນຫາດັ່ງກ່າວຕື່ມ ແລະ ລະ ສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວໃນໄລຍະ 6 ເດືອນທ້າຍປີໃຫ້ບັນລຸຕາມແຜນການ, ເພື່ອຮັບປະກັນການບັນລຸຄາດໝາຍການເຕີບໂຕເສດຖະກິດຢູ່ໃນລະດັບ 4.8% ໃນ 6 ເດືອນທ້າຍປີ 2025. ມອບໃຫ້ລັດຖະບານເອົາໃຈໃສ່ການຂຸດຄົ້ນທ່າແຮງບົ່ມຊ້ອນທາງດ້ານເສດຖະກິດ, ສ້າງຖານລາຍຮັບທີ່ມີຄວາມໝັ້ນຄົງ, ການສົ່ງເສີມການຜະລິດ ແລະ ການປຸງແຕ່ງສິນຄ້າກ່ອນການສົ່ງອອກ, ຈັດສັນເຂດການຜະລິດ, ເຂດປູກ, ເຂດລ້ຽງ ໃຫ້ເປັນກຸ່ມ, ເປັນສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ຕະຫຼາດ. ພ້ອມນັ້ນ, ທ່ານຍັງໄດ້ຍົກໃຫ້ເຫັນເຖິງການຄົ້ນຄວ້າພິຈາລະນາກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ໂດຍກອງປະຊຸມຄັ້ງນີ້ຮັບຮອງເອົາທາງດ້ານຫຼັກການຕາມການສະເໜີຂອງລັດຖະບານ, ໂດຍຫຼຸດຜ່ອນອັດຕາພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຫຼຸດຜ່ອນຄ່າຊັບພະຍາກອນທຳມະຊາດ ແລະ ຫຼຸດຜ່ອນອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟ ແມ່ນຈະບໍ່ມີການຫຼຸດຜ່ອນ, ເຊິ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 17.43%, ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ, ເພື່ອແບ່ງເບົາການລົງທຶນຂອງລັດ ແລະ ພາຍຫຼັງທີ່ຟື້ນຟູເສັ້ນທາງໃຫ້ການສັນຈອນໄປມາໄດ້ສະດວກແລ້ວ, ຕ້ອງໄດ້ລະດົມຜູ້ປະກອບການທີ່ນຳໃຊ້ເສັ້ນທາງເຮັດການຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ ປະກອບສ່ວນເສຍຄ່າທາງຕາມອັດຕາທີ່ເໝາະສົມ, ດ້ວຍວິທີການເກັບຄ່າຜ່ານທາງດ້ວຍລະບົບທັນສະໄໝ, ລັດເປັນຜູ້ເກັບ, ເພື່ອເຮັດໃຫ້ລັດມີລາຍຮັບ ແລະ ສະສົມທຶນໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ເຂົ້າສູ່ສະພາບປົກກະຕິ. ພ້ອມກັນນັ້ນກໍສົ່ງເສີມການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດຢູ່ພາຍໃນປະເທດ ເຊັ່ນ ຊີມັງ, ເຫຼັກເສັ້ນ ແລະ ວັດສະດຸອື່ນໆ. ຮັບຮອງເອົາບັນດາໂຄງການຟື້ນຟູ ແລະ ສ້ອມແປງທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ໃຫ້ເປັນໂຄງການທົດລອງທີ່ມີໄລຍະທົດລອງແຕ່ 3 ເຖິງ 5 ປີ, ສຸມໃສ່ຕອນທາງໃນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ, ໂດຍອີງໃສ່ຄວາມສາມາດຕົວຈິງສະໜອງງົບປະມານຂອງລັດ. ພ້ອມກັນນັ້ນກໍຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເສດຖະກິດເຂົ້າຮ່ວມໃນການຟື້ນຟູ ແລະ ສ້ອມແປງເສັ້ນທາງຕາມເງື່ອນໄຂ ແລະ ເປົ້າໝາຍທີ່ກຳນົດ. ພ້ອມທັງມີການຈັດເກັບຄ່າຜ່ານທາງ ເພື່ອໃຫ້ຜູ້ນຳຊົມໃຊ້ທາງໄດ້ສາມາດປະກອບສ່ວນເຂົ້າໃນການບູລະນະຮັກສາສ້ອມແປງທາງ, ເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງລາຄາຄຸນນະພາບຂອງການກໍ່ສ້າງສ້ອມແປງ ໂດຍມີການຕິດຕາມກວດກາຂອງທຸກພາກສ່ວນຂອງສັງຄົມ. ພາຍຫຼັງທີ່ຟື້ນຟູເສັ້ນທາງໃຫ້ການສັນຈອນໄດ້ສະດວກແລ້ວ, ຕ້ອງໄດ້ລະດົມໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງເຮັດການຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ ປະກອບສ່ວນເສຍຄ່າຜ່ານທາງຕາມອັດຕາທີ່ເໝາະສົມ ໂດຍວິທີການເກັບຄ່າຜ່ານທາງໂດຍລະບົບທັນສະໄໝ, ລັດເປັນຜູ້ເກັບ, ເພື່ອເຮັດໃຫ້ລັດເຮົາມີລາຍຮັບ ແລະ ສະສົມທຶນໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ເຂົ້າສູ່ສະພາບປົກກະຕິ. ສຳລັບຜົນຂອງການພິຈາລະນາບົດລາຍງານຂອງລັດຖະບານໃນການຈັດຕັ້ງປະຕິບັດບັນດານະໂຍບາຍນິຕິກຳ ຕ້ອງໄດ້ປະຕິບັດຈິດໃຈການກໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ຮັບປະກັນການສະໜອງໄຟຟ້າໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ, ຫຼຸດຜ່ອນການນຳເຂົ້າໄຟຟ້າ ໂດຍການປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ພິຈາລະນາການຜະລິດພະລັງງານໄຟຟ້າປະເພດອື່ນໆ ເຊັ່ນ ພະລັງງານຄວາມຮ້ອນ, ພະລັງງານໄຟຟ້າແສງຕາເວັນ ແລະ ຜະລິດໄຟຟ້າພະລັງງານລົມ ແລະ ພະລັງງານປະເພດອື່ນ. ຮັບປະກັນໃຫ້ແກ່ຜູ້ຊົມໃຊ້ສາມາດນຳໃຊ້ໄຟຟ້າທີ່ມີລາຄາເໝາະສົມ ແລະ ເປັນທຳ. ພິຈາລະນາຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າ ເພື່ອໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ກໍຄືການດຳເນີນທຸລະກິດຂອງບັນດາວິສາຫະກິດ. ຄຽງຄູ່ກັບການປັບປຸງລາຄາໄຟຟ້າ ກໍຕ້ອງປັບປຸງການຄຸ້ມຄອງລັດວິສາຫະກິດໄຟຟ້າລາວໃຫ້ເຂັ້ມງວດ, ໂປ່ງໃສ, ເປັນມືອາຊີບ. ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕາງໜ້າລັດຖະບານລາວ ໄດ້ປະດັບຫຼຽນກາມິດຕະພາບໃຫ້ແກ່ຫົວໜ້າສູນວັດທະນະທຳຈີນປະຈຳລາວ ທີ່ໄດ້ປະກອບສ່ວນເສີມສ້າງສາຍພົວພັນມິດຕະພາບລາວ-ຈີນຕະຫຼອດໄລຍະທີ່ຜ່ານມາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມິຖຸນາ 2025 ທີ່ສູນວັດທະນະທຳຈີນປະຈຳລາວ, ໂດຍອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ປີ 2021, ອີງຕາມໜັງສືສະເໜີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ສະບັບເລກທີ 124/ຖວທ ປີ 2025 ພ້ອມດ້ວຍໜັງສືສະເໜີຈາກທຸກພາກສ່ວນທີ່ກ່ຽວຂ້ອງ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກດຳລັດວ່າດ້ວຍການປະດັບຫຼຽນກາມິດຕະພາບໃຫ້ແກ່ທ່ານນາງ ຫຼີ ຢີພິງ ຫົວໜ້າສູນວັດທະນະທຳຈີນປະຈຳລາວ ທີ່ມີຜົນງານດີເດັ່ນໃນການປະກອບສ່ວນຢ່າງຫ້າວຫັນເຂົ້າໃນການສົ່ງເສີມພັດທະນາຊັບພະຍາກອນມະນຸດ, ແລກປ່ຽນວັດທະນະທຳໃນຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະປີ 2021 ຫາ 2025 ເຊິ່ງເປັນການປະກອບສ່ວນສຳຄັນໃນການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ໃຫ້ນັບມື້ນັບຂະຫຍາຍຕົວເຂົ້າສູ່ລວງເລິກ. ຕາງໜ້າລັດຖະບານລາວ ປະດັບຫຼຽນໂດຍທ່ານນາງ ສວນສະຫວັນ ປິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ມີຫົວໜ້າກົມ, ຮອງກົມ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນວັນທີ 13 ມິຖຸນາ 2025 ທີ່ສູນວັດທະນະທຳຈີນ ນະຄອນຫຼວງວຽງຈັນ ໄດ້ມີການຈັດງານສະແດງດົນຕີ, ສະແດງຜົນງານຝຶກອົບຮົມສິລະປະ ພາຍໃຕ້ຫົວຂໍ້ສົນທະນາ ແລະ ເຊື່ອມໂຍງ ແລະ ການວາງສະແດງຮູບແຕ້ມເຍົາວະຊົນສາກົນລາວ-ຈີນ. ກິດຈະກຳດັ່ງກ່າວຈັດຂຶ້ນໂດຍການຮ່ວມມືລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບສູນວັດທະນະທຳຈີນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດງານດົນຕີ, ຜົນງານການຝຶກອົບຮົມສິລະປະ, ສົນທະນາ ແລະ ເຊື່ອມໂຍງ ແລະ ການວາງສະແດງຮູບແຕ້ມເຍົາວະຊົນສາກົນລາວ-ຈີນ ໂດຍການສະໜັບສະໜູນຂອງສະມາຄົມແລກປ່ຽນວັດທະນະທຳຈີນຕ່າງປະເທດ. ເຂົ້າຮ່ວມງານໃນຄັ້ງນີ້ ໂດຍມີທ່ານນາງ ສວນສະຫວັນ ປິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາຊົນຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ຫຼີ ຢີພິງ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ. ການວາງສະແດງຊຸດຝຶກອົບຮົມສິລະປະຈີນປະຈຳປີ 2025 ໂດຍໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 5 ຫາ 12 ມິຖຸນາ 2025 ໂດຍມີຄູອາຈານ ແລະ ນັກສຶກສາຈາກມະຫາວິທະຍາໄລສິລະປະແຫ່ງຊາດ, ກອງສິລະປາກອນແຫ່ງຊາດ, ວິທະຍາໄລສິລະປະສຶກສາ ແລະ ພາກສ່ວນອື່ນໆ ລວມ 40 ກວ່າຄົນເຂົ້າຮ່ວມ. ໃນການຝຶກອົບຮົມປະກອບມີການຮ້ອງເພງ, ຮຽນຊໍເອີຫູຈີນ ແລະ ການຟ້ອນຂອງຈີນ, ໂດຍພາຍໃຕ້ການຊີ້ນຳຂອງຄູອາຈານຈາກພະແນກວັດທະນະທຳ ແລະ ທ່ອງທ່ຽວແຂວງຫູເປີຍ ສາທາລະນະລັດປະຊາຊົນຈີນ. ການຝຶກອົບຮົມໃນຄັ້ງນີ້ ນອກຈາກເປັນການຍົກບົດບາດດ້ານການສະແດງໃຫ້ແກ່ຜູ້ເຂົ້າຮ່ວມແລ້ວ, ຍັງເປັນການແລກປ່ຽນວັດທະນະທຳ, ວິທີການດຳລົງຊີວິດຂອງປະຊາຊົນຈີນທີ່ຜ່ານອອກໃນທຸກການສະແດງອີກດ້ວຍ. ພ້ອມນີ້ພາຍໃນງານຍັງມີການວາງສະແດງຮູບແຕ້ມເຍົາວະຊົນສາກົນລາວ-ຈີນ ພາຍໃຕ້ຫົວຂໍ້ ປ່ອຍຄວາມຝັນໂບຍບິນ ເຊິ່ງເປັນຜົນງານເຍົາວະຊົນຈາກປະເທດລາວ ແລະ ປະເທດຈີນ ທີ່ສະແດງໃຫ້ເຫັນເຖິງທາງດ້ານວັດທະນະທຳ, ປະຫວັດສາດ, ປະເພນີອັນເປັນມູນເຊື້ອ ແລະ ສະພາບທ້ອງຖິ່ນທີ່ເປັນມົນສະເໜ່ທາງດ້ານວັດທະນະທຳຂອງປະເທດຕົນ ດ້ວຍມືຂອງຕົນເອງ, ໄດ້ສະແດງໃຫ້ເຫັນເຖິງຈິດວິນຍານຂອງຄວາມມຸ່ງໝັ້ນ, ຄວາມຮັກໃນສັນຕິພາບ, ຊຸກຍູ້ການປະສົມປະສານວັດທະນະທຳນານາຊາດຢ່າງກົມກ່ຽວ. ຮູບພາບທີ່ນຳມາວາງສະແດງໃນຄັ້ງນີ້ ລວມທັງໝົດ 42 ຜົນງານ ທີ່ຖືກສ້າງຜົນງານດ້ວຍເຍົາວະຊົນລາວ-ຈີນ, ເຊິ່ງມີຫຼາຍຫົວຂໍ້ ແລະ ຫຼາກຫຼາຍຮູບແບບ, ໄດ້ຖ່າຍທອດຄວາມຮັກໃນສິລະປະຂອງເຍົາວະຊົນທັງສອງປະເທດ ແລະ ຖ່າຍທອດຄວາມຄາດຫວັງອັນງົດງາມຂ້າມພົມແດນ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ, ຫ້ອງການບໍລິການສະຖານທູດ ກະຊວງການຕ່າງປະເທດ ໄດ້ຈັດກອງປະຊຸມພົບປະກັບພະນັກງານທ້ອງຖິ່ນແຮງງານລາວທີ່ເຮັດວຽກນຳອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຫົວຂໍ້ ວຽກງານຄຸ້ມຄອງພະນັກງານທ້ອງຖິ່ນປະຈຳປີ 2025. ໃນກອງປະຊຸມ, ທ່ານ ບໍວອນທັດ ດວງຈັກ ຫົວໜ້າຫ້ອງການກະຊວງການຕ່າງປະເທດ ໄດ້ເນັ້ນເຖິງຄວາມໝາຍສຳຄັນຂອງວຽກງານຄຸ້ມຄອງພະນັກງານທ້ອງຖິ່ນແຮງງານລາວ ທີ່ເຮັດວຽກກັບອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືການປົກປ້ອງສິດ ແລະ ຜົນປະໂຫຍດຂອງແຮງງານລາວທີ່ເຮັດວຽກກັບອົງການຕ່າງປະເທດ ແລະ ການກະຕຸ້ນຊຸກຍູ້ໃຫ້ທຸກໆອົງການຕ່າງປະເທດ ທີ່ມີສຳນັກງານຕັ້ງຢູ່ ສປປ ລາວ ປະຕິບັດຕາມກົດລະບຽບ, ຫຼັກການ ແລະ ກົດໝາຍຂອງ ສປປ ລາວ ຢ່າງເຂັ້ມງວດ, ໂດຍສະເພາະບັນດານິຕິກຳໃນຂົງເຂດແຮງງານ. ທ່ານຫົວໜ້າຫ້ອງການກະຊວງການຕ່າງປະເທດຍັງໄດ້ມີຄຳເຫັນວ່າ ການຈັດກອງປະຊຸມພົບປະພະນັກງານທ້ອງຖິ່ນ ແລະ ກິດຈະກຳກິລາມິດຕະພາບຄັ້ງນີ້ ແມ່ນມີຄວາມໝາຍ ແລະ ຄວາມສຳຄັນຫຼາຍຕໍ່ວຽກງານການຄຸ້ມຄອງພະນັກງານທ້ອງຖິ່ນ ທີ່ເຂົ້າເຮັດວຽກນຳອົງການຕ່າງປະເທດປະຈຳຢູ່ ສປປ ລາວ, ເຊິ່ງພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດເຫຼົ່ານີ້ ລ້ວນແຕ່ໄດ້ປະຕິບັດໜ້າທີ່ຂອງຕົນຕາມພາລະບົດບາດທີ່ແຕກຕ່າງກັນ ໃນແຕ່ລະອົງການຕ່າງປະເທດ ຕາມສັນຍາແຮງງານທີ່ເຊັນຮ່ວມກັນ ລະຫວ່າງອົງການຕ່າງປະເທດປະຈຳ ສປປ ລາວ ກັບພະນັກງານທ້ອງຖິ່ນແຮງງານລາວ. ຄຽງຄູ່ກັນນັ້ນ ເຫັນວ່າພະນັກງານທ້ອງຖິ່ນເປັນສ່ວນໜຶ່ງທີ່ສຳຄັນຕໍ່ການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສົ່ງເສີມສາຍພົວພັນການຮ່ວມມືລະຫວ່າງ ສປປ ລາວ ກັບບັນດາສະຖານເອກອັກຄະລັດຖະທູດຕ່າງປະເທດປະຈຳ ສປປ ລາວ, ບັນດາອົງການຈັດຕັ້ງສາກົນ, ອົງການເຄືອຂ່າຍ ສປຊ ປະຈຳ ສປປ ລາວ ແລະ ບັນດາອົງການຕ່າງປະເທດທີ່ບໍ່ສັງກັດລັດຖະບານ ທີ່ມີສຳນັກງານ ແລະ ພວມປະຕິບັດໜ້າທີ່ຢູ່ ສປປ ລາວ, ເຊິ່ງໄດ້ປະກອບສ່ວນເຮັດໃຫ້ການຮ່ວມມືເກີດດອກອອກຜົນ. ພ້ອມດຽວກັນນີ້, ທ່ານກໍໄດ້ຮຽກຮ້ອງໃຫ້ພະນັກງານທ້ອງຖິ່ນແຮງງານລາວ ເປັນເຈົ້າການໃນການຈັດຕັ້ງປະຕິບັດດຳລັດ 456/ນຍ ລົງວັນທີ 1 ພະຈິກ 2010 ວ່າດ້ວຍການຄຸ້ມຄອງພະນັກງານທ້ອງຖິ່ນທີ່ເຮັດວຽກນຳອົງການຕ່າງປະເທດປະຈຳ ສປປ ລາວ, ເຊິ່ງປັດຈຸບັນກຳລັງຢູ່ໃນໄລຍະປັບປຸງດັດແກ້ ເພື່ອໃຫ້ມີຄວາມຮັດກຸມ ແລະ ສອດຄ່ອງກັບສະພາບຕົວຈິງໃນໄລຍະໃໝ່ ແລະ ຄາດວ່າຈະຖືກນຳໄປປຶກສາຫາລືໃນກອງປະຊຸມຄະນະລັດຖະບານໃນເດືອນກໍລະກົດ 2025 ນີ້. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງປະຫວັດສາດ ຫຼືວ່າສະຖານທີ່ທ່ອງທ່ຽວທາງທຳມະຊາດ ຢູ່ໃນແຕ່ລະແຂວງໃນທົ່ວປະເທດ ກໍຖືວ່າມີຢ່າງຫຼວງຫຼາຍ. ໃນມື້ນີ້ທີມຂ່າວຂອງພວກເຮົາມີລາຍງານກ່ຽວກັບສະຖານທີ່ທ່ອງທ່ຽວທາງແຂວງຊຽງຂວາງ, ໂດຍສະເພາະກໍຄືເປັນສະຖານທີ່ທ່ອງທ່ຽວທາງປະຫວັດສາດ, ນັ້ນກໍຄືແຫຼ່ງທ່ອງທ່ຽວຖ້ຳປິວ, ເຊິ່ງເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມ ທີ່ຕັ້ງຢູ່ເທິງຜາຫີນອັນສູງຊັນໃນເຂດບ້ານບວມລອງ ເມືອງຄຳຂອງແຂວງຊຽງຂວາງ. ເປັນສະຖານທີ່ທີ່ 374 ຊີວິດນັ້ນໄດ້ສະຫຼະຊີວິດລົງ ຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ ໃນວັນທີ 24 ພະຈິກ ປີ ຄ.ສ. 1968. ໃນໄລຍະຜ່ານມາ ພວກເຮົາ ເຈົ້າ ທີມຂ່າວຂອງພວກເຮົາກໍໄດ້ມີໂອກາດໄປຢ້ຽມຊົມ ເຈົ້າ ເຊິ່ງເປັນແນວໃດ ເອື້ອຍສຸລິວັນ? ຖືວ່າເປັນສະຖານທີ່ໜຶ່ງທີ່ແບບເຮັດໃຫ້ເຮົາໄປແລ້ວຮູ້ສຶກເຖິງວ່າ ເຈົ້າ ປະຫວັດສາດນັ້ນຖືວ່າໂຫດຮ້າຍ ເຈົ້າ ສຳລັບຫຼາຍໆຄົນ, ຊຶ່ງຖ້ຳປິວແມ່ນ 374 ຊີວິດທີ່ໄດ້ເສຍຊີວິດໂດຍທີ່ບໍ່ໄດ້ລ່ຳລາຄອບຄົວ, ເຊິ່ງທີມຂ່າວຂອງພວກເຮົາກໍມີລາຍງານ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີໂອກາດພາທ່ານຜູ້ຊົມມາທ່ຽວຊົມສະຖານທີ່ທ່ອງທ່ຽວທາງປະຫວັດສາດທີ່ປະເທດຊາດໄດ້ຈາລຶກໄວ້ ໂສກນາດຕະກຳທີ່ຖ້ຳປິວ 374 ສົບ ພຽງວິນາທີດຽວ 24 ພະຈິກ 1968. ຖ້ຳປິວເປັນອະນຸສອນສະຖານ ແລະ ແຫຼ່ງທ່ອງທ່ຽວທາງປະຫວັດສາດ ອັນເປັນສັນຍະລັກແຫ່ງຄວາມໂຫດຮ້າຍຂອງສົງຄາມໃນອະດີດ, ໂດຍຕັ້ງຢູ່ເທິງຜາຫີນສູງຊັນ ໃນເຂດບ້ານບວມລອງ ເມືອງຄຳ ແຂວງຊຽງຂວາງ, ຫ່າງຈາກເທດສະບານແຂວງປະມານ 57 ກິໂລແມັດ. ເປັນສະຖານທີ່ທີ່ 374 ຊີວິດຈົບລົງພ້ອມກັນແບບບໍ່ໄດ້ສັ່ງລາຄອບຄົວ. ເມື່ອປີ ຄ.ສ. 1964 ຫາ 1973 ຕາມຍຸດທະສາດສາມກ້ຽງ, ຂ້າກ້ຽງ, ທຳລາຍກ້ຽງ ແລະ ດັບສູນກ້ຽງ, ຖ້ຳປິວເປັນຖ້ຳທີ່ປະຊາຊົນໃນທ້ອງຖິ່ນໃຊ້ເປັນສະຖານທີ່ລີ້ໄພໃນຍາມສົງຄາມ. ແຕ່ມາໃນວັນທີ 24 ພະຈິກ ປີ ຄ.ສ. 1968 ຖ້ຳແຫ່ງນີ້ໄດ້ຖືກກອງກຳລັງອາກາດຂອງສະຫະລັດອາເມລິກາບຸກໂຈມຕີ ແລະ ຖິ້ມລະເບີດທຳລາຍຢ່າງໜັກໜ່ວງ, ໂດຍສະເພາະຍົນ F-105 ໄດ້ຍິງລູກສອນໄຟແບບທຳລາຍລ້າງຈາກອາກາດສູ່ພື້ນສີ່ລູກ, ລູກສອນໄຟລູກທຳອິດໄດ້ຕົກໃສ່ປາກຖ້ຳ ແລະ ອີກສາມລູກເຂົ້າໄປໃນຖ້ຳ, ເຮັດໃຫ້ປະຊາຊົນທີ່ອາໄສຢູ່ໃນຖ້ຳຈຳນວນ 374 ຄົນ ເສຍຊີວິດພ້ອມກັນຢ່າງໜ້າສັງເວດ ແລະ ຫົດຫູ່. ພາຍໃນຖ້ຳເຕັມໄປດ້ວຍບັນຍາກາດທີ່ເຍືອກເຢັນ ແລະ ເປັນສຸສານຂອງປະຊາຊົນທີ່ເສຍຊີວິດ. ໂສກນາດຕະກຳຖ້ຳປິວ ໄດ້ກາຍເປັນວັນປະຫວັດສາດທີ່ຄົນລາວທັງຊາດຈາລຶກໄວ້ເປັນວັນຄຽດແຄ້ນ ແລະ ຢັ້ງຢືນໂທດກຳຂອງຜູ້ກໍ່ສົງຄາມຮຸກຮານ ທີ່ໄດ້ທຳລາຍຊີວິດຂອງປະຊາຊົນລາວ ຜູ້ທີ່ບໍ່ມີຄວາມຜິດ ຍັງຕ້ອງຖືກຂ້າຕາຍຢ່າງອະນາຖາເຖິງ 374 ຄົນພາຍໃນພາບດຽວ. ດັ່ງນັ້ນ, ລັດຖະບານຈຶ່ງໄດ້ກຳນົດໃຫ້ຖ້ຳປິວເປັນສະຖານທີ່ປະຫວັດສາດຂອງຊາດ ແລະ ຈັດຕັ້ງພິທີໄວ້ອາໄລເຖິງດວງວິນຍານຂອງຜູ້ເສຍຊີວິດໃນວັນທີ 24 ພະຈິກຂອງທຸກໆປີ. ສະຖານທີ່ທ່ອງທ່ຽວທາງປະຫວັດສາດຖ້ຳປິວ ແມ່ນເປີດທຸກມື້ ນັບແຕ່ເວລາ 8 ໂມງຈົນເຖິງ 17 ໂມງ. ສຳລັບລາຄາປີ້ເຂົ້າຊົມ, ຊາວຕ່າງປະເທດແມ່ນ 30,000 ກີບຕໍ່ຄົນ, ຄົນລາວ 10,000 ກີບຕໍ່ຄົນ, ເດັກນ້ອຍບໍ່ເສຍຄ່າ. ຖ້າທ່ານໃດມີໂອກາດໄດ້ໄປທ່ຽວແຂວງຊຽງຂວາງ, ກໍຢ່າລືມໄປທ່ຽວຊົມຮ່ອງຮອຍປະຫວັດສາດທີ່ຊາດຈາລຶກໄວ້ 374 ຊີວິດທີ່ສູນເສຍໄປພາຍໃນວິນາທີດຽວ ໃນວັນທີ 24 ພະຈິກ 1968. ອາສາສະໝັກຊາວໜຸ່ມລະດູແລ້ງຂອງນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳກວດພະຍາດ ແລະ ຈ່າຍຢາໃຫ້ປະຊາຊົນຢູ່ທີ່ເມືອງພູວົງ ແຂວງອັດຕະປື. ຄະນະອາສາສະໝັກຊາວໜຸ່ມລະດູແລ້ງນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳກວດພະຍາດ ຈ່າຍຢາໃຫ້ແກ່ພໍ່ແມ່ປະຊາຊົນເມືອງພູວົງ ໂດຍບໍ່ໄດ້ເສຍຄ່າ ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ ຢູ່ທີ່ໂຮງຮຽນປະຖົມສົມບູນບ້ານວັງຍາງ ເມືອງພູວົງ ແຂວງອັດຕະປື ເພື່ອເປັນການສົ່ງເສີມໃນດ້ານການຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນ ໄດ້ເຂົ້າເຖິງການກວດກາສຸຂະພາບໃນດ້ານຕ່າງໆຂອງຮ່າງກາຍ ພ້ອມທັງການແຈກຢາຍຢາໃຫ້ແຕ່ລະຄົນ ເພື່ອໃຫ້ເຂົາເຈົ້າກັບໄປໃຊ້ຢູ່ໃນບ້ານ. ເຊິ່ງກິດຈະກຳດັ່ງກ່າວນີ້ມີຜູ້ເຂົ້າຮ່ວມການກວດພະຍາດ ແລະ ຈ່າຍຢາທັງໝົດ 523 ຄົນ, ຍິງ 352 ຄົນ, ເປັນເດັກນ້ອຍ 150 ຄົນ, ຍິງ 76 ຄົນ. ນອກນັ້ນ, ທາງຄະນະອາສາສະໝັກຊາວໜຸ່ມຍັງໄດ້ມອບເຄື່ອງບັນເທົາທຸກໃຫ້ຄອບຄົວທຸກຍາກອະນາຖາຈຳນວນ 50 ຖົງ ແລະ ມອບກະເປົາເປ້ພ້ອມອຸປະກອນການຮຽນໃຫ້ນ້ອງນ້ອຍເຍົາວະຊົນຈຳນວນ 50 ຖົງ ແລະ ຍັງໄດ້ຈັດກິດຈະກຳແຕ້ມຮູບລະບາຍສີ, ຮ້ອງເພງ ແລະ ກິດຈະກຳອື່ນໆ ຮ່ວມກັບເຍົາວະຊົນຂອງເມືອງພູວົງຕື່ມອີກ. ໃນມື້ດຽວກັນ, ຫ້ອງການກະສິກຳ ແລະ ປ່າໄມ້ເມືອງພູວົງຍັງໄດ້ຈັດຝຶກອົບຮົມວຽກງານກະສິກຳໃນຫົວຂໍ້ວຽກງານປູກຝັງ ແລະ ປິ່ນປົວສັດ ໃຫ້ແກ່ພໍ່ແມ່ປະຊາຊົນໃນເຂດບ້ານໂຮມ ເມືອງສາມັກຄີໄຊ ແຂວງອັດຕະປື ໂດຍມີຜູ້ເຂົ້າຮ່ວມຝຶກອົບຮົມທັງໝົດ 31 ຄົນ, ຍິງ 27 ຄົນ ເພື່ອເປັນການສົ່ງເສີມທັກສະດ້ານຄວາມຮູ້ຄວາມສາມາດວິຊາການກ່ຽວກັບການປູກ, ການລ້ຽງ ແລະ ການປິ່ນປົວສັດໃຫ້ແກ່ພໍ່ແມ່ປະຊາຊົນໃນເຂດດັ່ງກ່າວ ເພື່ອນຳໄປໝູນໃຊ້ເຂົ້າໃນຊີວິດຕົວຈິງ. ທ່ານຜູ້ຊົມທີ່ເຄົາລົບ, ເມື່ອມາຮອດລະດູຝົນຂອງໃນແຕ່ລະປີນັ້ນ, ລະດັບນ້ຳໃນບັນດາແມ່ນ້ຳຕ່າງໆ, ບໍ່ວ່າຈະເປັນແມ່ນ້ຳຂອງ ແລະ ແມ່ນ້ຳສາຂາໃນຂອບເຂດທົ່ວປະເທດ ກໍຈະມີລະດັບທີ່ເພີ່ມຂຶ້ນ. ໃນມື້ນີ້ພວກເຮົາຈະມີຂໍ້ມູນກ່ຽວກັບລະດັບນ້ຳ ນ້ຳເຊບັ້ງຫຽງຂອງແຂວງສະຫວັນນະເຂດນັ້ນ ໃນລະດູຝົນນີ້ຍັງສືບຕໍ່ເພີ່ມຂຶ້ນໃນທຸກໆມື້. ໃນຕອນເຊົ້າຂອງວັນທີ 16 ມິຖຸນາ 2025 ທ່ານຜູ້ຊົມ, ລະດັບນ້ຳໃນສາຍນ້ຳເຊບັ້ງຫຽງຍັງມີລັກສະນະເພີ່ມຂຶ້ນເລັກນ້ອຍ, ວັດແທກໄດ້ 10 ຊັງຕີແມັດ ຈາກໃນມື້ວານນີ້ ເປັນ 15 ແມັດ 70 ຊັງຕີແມັດ, ເຮັດໃຫ້ມວນນ້ຳນັ້ນໄດ້ໄຫຼລົ້ນຝັ່ງ, ໄຫຼເຂົ້າຖ້ວມເຮືອນຊານຂອງປະຊາຊົນຢູ່ພື້ນທີ່ຕ່ຳຈຳນວນໜຶ່ງ ໃນເຂດບ້ານລະຫານ້ຳ. ໄດ້ຖ້ວມເນື້ອທີ່ນາ ແລະ ສວນຫຼາຍຮ້ອຍເຮັກຕາ, ເປັນຕົ້ນແມ່ນຢູ່ເຂດບ້ານລະຫານ້ຳ, ທ່າຂາມລຽນ, ສອງຄອນ, ດົງສະຫວ່າງ, ວິໄຊສົງ, ສິງທ່າ, ໜອງເດີ່ນທົ່ງ, ສະແຍກ. ເຂດກຸ່ມບ້ານທີ 11 ສອງຄອນ ມີບ້ານນາທັງ, ພະແລ່ງ, ດອນຂຽວ, ນາສະໂນ, ດອນມ່ວງ. ເຂ ຂດກຸ່ມບ້ານທີ 10 ສະແຍກ. ພ້ອມນີ້ຍັງມີບາງເສັ້ນທາງທີ່ບໍ່ສາມາດສັນຈອນໄດ້ ເປັນຕົ້ນແມ່ນຈາກບ້ານລະຫານ້ຳຫາສອງຄອນ, ເສັ້ນທາງດົງສະຫວ່າງຫາດອນຍາໂນງ, ເສັ້ນທາງທ່າຂາມລຽນຫາກົກພອກ, ເສັ້ນທາງເຂົ້າບ້ານລະຫານ້ຳ ປັດຈຸບັນນີ້ເຫັນວ່າມີນ້ຳຖ້ວມສູງພຽງຫົວເຂົ່າ. ໃນໂອກາດດັ່ງກ່າວນີ້ ທາງເຈົ້າໜ້າທີ່ທະຫານເມືອງ ແລະ ໜ່ວຍງານທີ່ກ່ຽວຂ້ອງທຸກພາກສ່ວນກໍຍັງໄດ້ປະຈຳການຢ່າງເປັນປົກກະຕິຢູ່ພາກສະໜາມ ເພື່ອເຂົ້າຊ່ວຍເຫຼືອພີ່ນ້ອງພໍ່ແມ່ປະຊາຊົນຈົນກວ່າລະດັບນ້ຳຈະຫຼຸດລົງສະພາວະປົກກະຕິ. ເຊິ່ງກໍເຫັນວ່າເປັນບັນຫາໃນທຸກໆປີ ເຈົ້າ ທຸກປີຈະມີນ້ຳຂຶ້ນຕາມສາຍນ້ຳຕ່າງໆ ເຈົ້າ ຂອງປະເທດເຮົາ. ເຈົ້າ. ຕອນນີ້ເຮົາຍັງຢູ່ທີ່ລະດັບນ້ຳຄືເກົ່າ ເຈົ້າ ແຕ່ວ່າຢູ່ເຂດດັ່ງກ່າວກໍຖືວ່າເພິ່ນຫຼຸດລົງແລ້ວ, ເຊິ່ງປະຊາຊົນສອງບ້ານຈາກເມືອງຊະນະສົມບູນ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ໄດ້ຮັບເຄື່ອງຊຸກຍູ້ໃນເບື້ອງຕົ້ນ. ຄະນະກຳມະການຄຸ້ມຄອງໄພພິບັດເມືອງຊະນະສົມບູນ ແຂວງຈຳປາສັກ ນຳໂດຍທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ພ້ອມຄະນະກຳມະການທີ່ກ່ຽວຂ້ອງຂອງເມືອງ ລົງຕິດຕາມ, ກວດກາ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກຂັ້ນເບື້ອງຕົ້ນໃຫ້ສອງບ້ານ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນວັນທີ 15 ມິຖຸນາ 2025 ທີ່ຜ່ານມາ, ເຊິ່ງເຄື່ອງທີ່ນຳໄປຊ່ວຍເຫຼືອປະກອບມີນ້ຳດື່ມ 100 ແກັດ ແລະ ມີ 18 ແກັດ ລວມມູນຄ່າ 6 ລ້ານກວ່າກີບ. ໄດ້ໄປມອບໃຫ້ແກ່ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບໃນສອງບ້ານ ສີ່ຄຸ້ມ ທີ່ອາໄສຢູ່ລຽບຕາມແມ່ນ້ຳເຊໂດນ ເມືອງຊະນະສົມບູນ ແຂວງຈຳປາສັກ ກໍຄືບ້ານພັດທະນາຄີ ປະກອບມີສອງຄຸ້ມ ເຊິ່ງໄດ້ຮັບຜົນກະທົບ ຄືເສັ້ນທາງເຂົ້າອອກບ້ານຖືກນ້ຳຖ້ວມຍາວ 1,300 ແມັດ ເຮັດໃຫ້ລົດເປ່ເພ ແລະ ກໍບໍ່ສາມາດສັນຈອນໄປມາໄດ້, ຈຳເປັນຕ້ອງໄດ້ນຳໃຊ້ເຮືອເປັນພາຫະນະໃນການຂົນສົ່ງ. ສ່ວນສັດລ້ຽງຈຳນວນໜຶ່ງຂອງປະຊາຊົນກໍໄດ້ເຄື່ອນຍ້າຍໄປຢູ່ຈຸດທີ່ປອດໄພ. ສຳລັບຄຸ້ມຄຳຫຍາດ ໄດ້ຮັບຜົນກະທົບເຮືອນພໍ່ແມ່ປະຊາຊົນແມ່ນຖ້ວມຢູ່ທັງໝົດ 50 ຫຼັງຄາ, ລວມເຖິງຜົນກະທົບໂດຍສະເພາະແມ່ນເນື້ອທີ່ນາທີ່ຕົກກ້າກຽມປັກດຳ ແມ່ນໄດ້ຮັບຜົນກະທົບ 55 ຄອບຄົວ, ນຳໃຊ້ແນວພັນປູກເຂົ້າ 5,000 ກິໂລກຣາມ. ສ່ວນສັດລ້ຽງ ແລະ ເຄື່ອງໃຊ້ທີ່ສຳຄັນຂອງພໍ່ແມ່ປະຊາຊົນແມ່ນໄດ້ເຄື່ອນຍ້າຍໄປຢູ່ເຂດທີ່ປອດໄພ ແລະ ຢູ່ບ້ານພັດທະນານາຂາມ, ຄຸ້ມນາຂາມ, ເສັ້ນທາງເຂົ້າອອກບ້ານແມ່ນຍັງບໍ່ສາມາດໄປມາໄດ້. ສ່ວນຢູ່ຄຸ້ມຕັ້ງລາງ ເຮືອນປະຊາຊົນຖືກນ້ຳຖ້ວມຢູ່ 57 ຫຼັງຄາເຮືອນ ແລະ ເນື້ອທີ່ການຜະລິດເຂົ້າຫວ່ານແມ່ນເສຍຫາຍ 81 ເຮັກຕາ. ໃນຫັ້ນແມ່ນນຳໃຊ້ແນວພັນຢູ່ 8,400 ກິໂລກຣາມ ແລະ ສັດລ້ຽງ ພ້ອມກັບວັດຖຸເຄື່ອງຕ່າງໆ ແມ່ນໄດ້ຍົກຍ້າຍໄປຢູ່ຈຸດທີ່ສູງສຸດ. ປັດຈຸບັນນ້ຳເຊໂດນຢູ່ຈຸດວັດແທກ ໃນມື້ທີ່ຜ່ານມາແມ່ນວັດແທກໄດ້ 11.25 ແມັດ, ຖ້າທຽບໃສ່ລະດັບນ້ຳໃນເມື່ອກ່ອນແມ່ນເລີ່ມຄ່ອຍຫຼຸດລົງ. ເຈົ້າ, ກໍເອົາໃຈໃສ່ຊ່ວຍກັບຜູ້ທີ່ໄດ້ຮັບຜົນກະທົບ ເຈົ້າ ຈາກໄພນ້ຳຖ້ວມໃນຄັ້ງນີ້ ແລະ ເຈົ້າ ໂດຍສະເພາະພໍ່ແມ່ປະຊາຊົນທີ່ມີເຮືອນຊານຕັ້ງຢູ່ແຄມແມ່ນ້ຳ ກໍໃຫ້ມີຄວາມລະມັດລະວັງ, ເຊິ່ງໃນລະດູນີ້ກໍເປັນລະດູຝົນ ດັ່ງທີ່ພວກເຮົາຮູ້ໃນທຸກໆປີ ເຈົ້າ ກໍຈະເກີດບັນຫາໄພນ້ຳຖ້ວມ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງທີ່ວຽກງານຊາຍແດນ. ໜ່ວຍປະສານງານປະຈຳພື້ນທີ່ຊາຍແດນຂອງແຂວງຄຳມ່ວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງນະຄອນພະນົມ ລາຊະອານາຈັກໄທ ລາດຕະເວນທາງນ້ຳເພື່ອກຽມຕ້ານປາກົດການຫຍໍ້ທໍ້ຕ່າງໆ. ພາຍຫຼັງທີ່ສຳເລັດກອງປະຊຸມພົບປະແລກປ່ຽນສະພາບ ແລະ ເຊັນບົດບັນທຶກການສືບຕໍ່ປະຕິບັດງານຮ່ວມກັນຄັ້ງທີ 5 ປະຈຳປີ 2025 ຂອງໜ່ວຍງານປະຈຳພື້ນທີ່ຊາຍແດນແຂວງຄຳມ່ວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຊຸດປະສານງານປະຈຳພື້ນທີ່ຊາຍແດນແຂວງນະຄອນພະນົມ ກໍຄືກອງກຳລັງສຸລະສັກມົນຕີແຫ່ງລາຊະອານາຈັກໄທ ໄດ້ຈັດຂຶ້ນໃນວັນທີ 10 ມິຖຸນາທີ່ຜ່ານມາ ຢູ່ທີ່ຫ້ອງປະຊຸມຂົວມິດຕະພາບລາວໄທແຫ່ງທີ 3 ແຂວງນະຄອນພະນົມ. ດັ່ງນັ້ນ, ໃນວັນທີ 11 ມິຖຸນາທີ່ຜ່ານມານີ້, ທ່ານພັນເອກ ບຸນເລີດ ບຸບຜາວັນ ຫົວໜ້າການທະຫານກອງບັນຊາການທະຫານແຂວງຄຳມ່ວນ ໃນນາມຫົວໜ້າໜ່ວຍງານປະສານງານປະຈຳພື້ນທີ່ຊາຍແດນແຂວງຄຳມ່ວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າຮ່ວມພິທີເປີດການຝຶກຊ້ອມລາດຕະເວນຮ່ວມທາງນ້ຳຄັ້ງທີ 3 ກັບກອງກຳລັງສຸລະສັກມົນຕີແຫ່ງລາຊະອານາຈັກໄທ, ເຊິ່ງພິທີໄດ້ຈັດຂຶ້ນຢູ່ສະຖານທີ່ຂົວມິດຕະພາບລາວໄທແຫ່ງທີ 3 ຕາແສງອາດສາມາດ ເມືອງນະຄອນພະນົມ ແຂວງນະຄອນພະນົມ, ເຊິ່ງຝ່າຍໄທມີພົນເຮືອຕີ ນະລົງ ເອມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ, ພ້ອມດ້ວຍພະນັກງານວິຊາສະເພາະໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ເຂດນະຄອນພະນົມເຂົ້າຮ່ວມ. ທ່ານພັນເອກ ບຸນເລີດ ບຸບຜາວັນ ແລະ ທ່ານພົນເຮືອຕີ ນະລົງ ເອມດີ ໄດ້ພ້ອມກັນເປັນປະທານກ່າວເປີດພິທີການຝຶກຊ້ອມລາດຕະເວນທາງນ້ຳຮ່ວມກັນ ລະຫວ່າງໜ່ວຍປະສານງານປະຈຳພື້ນທີ່ຊາຍແດນແຂວງຄຳມ່ວນ ກັບຊຸດປະສານງານປະຈຳພື້ນທີ່ຊາຍແດນແຂວງນະຄອນພະນົມຢ່າງເປັນທາງການ. ທ່ານຜູ້ຊົມ, ການຝຶກຊ້ອມໃນຄັ້ງນີ້ກໍເພື່ອຄວາມເປັນເອກະພາບໃນການປະສານງານຢ່າງກົມກຽວຂອງທັງສອງຝ່າຍ ໃນການຕ້ານ ແລະ ສະກັດກັ້ນບັນຫາຢາເສບຕິດ, ການຄ້າຂາຍເຖື່ອນ, ການເຂົ້າອອກເມືອງທີ່ຜິດກົດໝາຍ, ລວມເຖິງການກໍ່ອາຊະຍາກຳ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ ຕາມບໍລິເວນຊາຍແດນຂອງທັງສອງປະເທດ ເວົ້າລວມ. ເວົ້າສະເພາະກໍຄືຂອບເຂດຊາຍແດນຂອງສອງແຂວງ ກໍຄືແຂວງຄຳມ່ວນ ແລະ ແຂວງນະຄອນພະນົມ ໃຫ້ນັບມື້ຫຼຸດໜ້ອຍຖອຍລົງ, ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ການຝຶກຊ້ອມການລາດຕະເວນຮ່ວມທາງນ້ຳໃນຄັ້ງນີ້ມີໄລຍະທາງ 11 ກິໂລແມັດ, ເຊິ່ງຈຸດເລີ່ມຕົ້ນແມ່ນແຕ່ລານພະຍານາກ ແຂວງນະຄອນພະນົມ ໄປຈົນເຖິງຂົວມິດຕະພາບລາວໄທແຫ່ງທີ 3 ແລ້ວໂຄ້ງລົງມາສູ່ຈຸດນັດພົບ. ໂດຍໄດ້ກຳນົດເອົາເສັ້ນຊາຍແດນທາງນ້ຳເປັນຈຸດໃຈກາງຂອງຂະບວນເຮືອທັງສອງຝ່າຍ. ເຫັນໄດ້ວ່າການລາດຕະເວນຮ່ວມກັນທາງນ້ຳຂອງທັງສອງຝ່າຍໃນຄັ້ງນີ້ແມ່ນມີຄວາມເປັນເອກະພາບ ແລະ ເປັນລະບຽບຮຽບຮ້ອຍດີ, ມີຄວາມປອດໄພ 100 ສ່ວນຮ້ອຍ ແລະ ສຳເລັດລົງຕາມແຜນການທີ່ສອງຝ່າຍໄດ້ກຳນົດໄວ້. ແຂວງຊຽງຂວາງໄດ້ມີກອງປະຊຸມສະຫຼຸບລາຍງານຜົນການຈັດຕັ້ງປະຕິບັດໃນໄລຍະເຄິ່ງໂຄງການຂອງໂຄງການສ້າງຄວາມເຂັ້ມແຂງວຽກງານການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກໃຫ້ແກ່ເດັກນ້ອຍ ແລະ ຊຸມຊົນຢູ່ແຂວງຊຽງຂວາງ. ໃນກອງປະຊຸມ, ທ່ານ ສີວອນ ອ່ອນລາວົງ ຫົວໜ້າພະແນກການຕ່າງປະເທດແຂວງຊຽງຂວາງ ໄດ້ມີຄຳເຫັນເນັ້ນໜັກໃຫ້ຜູ້ເຂົ້າຮ່ວມ ຈົ່ງພ້ອມກັນເອົາໃຈໃສ່ໃນການປະກອບຄຳເຫັນໃສ່ແຜນວຽກຂອງໂຄງການ ທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ, ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ຜູ້ຕາງໜ້າຈາກໂຄງການໄດ້ຂຶ້ນລາຍງານຫຍໍ້ຜົນສຳເລັດໃນການຈັດຕັ້ງປະຕິບັດຂອງໂຄງການສ້າງຄວາມເຂັ້ມແຂງວຽກງານການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກ ໃຫ້ແກ່ເດັກນ້ອຍ ແລະ ຊຸມຊົນຢູ່ແຂວງຊຽງຂວາງ ໃນໄລຍະເຄິ່ງໂຄງການຜ່ານມາ. ໂດຍກິດຈະກຳຫຼັກຂອງໂຄງການເທີລາ ຣີໄນຊານ ແມ່ນໄດ້ກໍ່ສ້າງ ແລະ ພັດທະນາສູນຂໍ້ມູນຂ່າວສານກ່ຽວກັບລະເບີດບໍ່ທັນແຕກສຳເລັດໜຶ່ງແຫ່ງຢູ່ເມືອງຜາໄຊ, ສ້າງຄວາມເຂັ້ມແຂງວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກໃຫ້ແກ່ພະນັກງານລັດ ແລະ ພະນັກງານອົງການໃນສອງເມືອງຄື ເມືອງແປກ ແລະ ເມືອງຜາໄຊ ໄດ້ 134 ຄົນ. ໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກໃຫ້ແກ່ນັກຮຽນອະນຸບານ, ປະຖົມ ປ.1 ປ.2 ແລະ ຊຸມຊົນບ້ານເປົ້າໝາຍ, ສ້າງສູນວາງສະແດງຜະລິດຕະພັນ ແລະ ຈັດການຝຶກອົບຮົມເຕັກນິກການລ້ຽງເຜິ້ງ ແລະ ການບໍລິຫານທຸລະກິດຂະໜາດນ້ອຍໃຫ້ແກ່ຜູ້ທີ່ຖືກເຄາະຮ້າຍຈາກອຸບັດຕິເຫດລະເບີດບໍ່ທັນແຕກ ແລະ ຄອບຄົວທີ່ມີລາຍຮັບຕ່ຳໜຶ່ງແຫ່ງ ທີ່ຕັ້ງຢູ່ບ້ານໂພນສະອາດໃຕ້ ເມືອງແປກ, ຝຶກອົບຮົມການລ້ຽງເຜິ້ງໄດ້ 40 ຄອບຄົວ, ມີເຜິ້ງຢູ່ໃນແກັດ 61 ແກັດ ແລະ ຢູ່ໃນໂກນທຳມະຊາດ 118 ໂກນ. ເປົ້າໝາຍຂອງໂຄງການແມ່ນບ້ານ ແລະ ຄອບຄົວ. ກຸ່ມເປົ້າໝາຍຜູ້ທີ່ໄດ້ຮັບຜົນປະໂຫຍດທາງກົງ ແລະ ທາງອ້ອມ ແມ່ນນັກຮຽນຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ແລະ ຄອບຄົວທີ່ມີລາຍຮັບຕ່ຳຢູ່ເມືອງແປກ ແລະ ເມືອງຜາໄຊ, ພ້ອມທັງຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມໄດ້ປະກອບຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ການຈັດຕັ້ງປະຕິບັດຖືກປະຕິບັດໄປຕາມແຜນການທີ່ກຳນົດໄວ້. ໄດ້ມີການດຳເນີນກອງປະຊຸມຊີວິດການເມືອງທ້າຍສະໄໝທີ 1 ຂອງຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ. ໃນກອງປະຊຸມ, ສະຫາຍ ບຸນພານິດ ແກ້ວຮຸ່ງ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ຕາງໜ້າອະນຸກຳມະການບຸກຄະລາກອນຂັ້ນແຂວງ ຂຶ້ນຜ່ານມະຕິຕົກລົງເລກທີ 593 ຄພຂ ຜົ້ງສາລີ ລົງວັນທີ 9 ມິຖຸນາ 2025 ວ່າດ້ວຍການສ້າງຕັ້ງໜ່ວຍພັກໃໝ່ທີ່ຂຶ້ນກັບຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງ. ໃນນີ້ຄະນະປະຈຳພັກແຂວງຕົກລົງເຫັນດີສ້າງຕັ້ງໜ່ວຍພັກລັດວິສາຫະກິດນ້ຳປະປາທີ່ຂຶ້ນກັບຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜ່ານມະຕິຕົກລົງເລກທີ 592 ຄພຂ ຜົ້ງສາລີ ວັນທີ 9 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຄະນະໜ່ວຍພັກລັດວິສາຫະກິດນ້ຳປະປາທີ່ຂຶ້ນກັບຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງ. ໃນນີ້ຕົກລົງແຕ່ງຕັ້ງສະຫາຍ ເພັດ ອານາ ເປັນເລຂາໜ່ວຍພັກ, ສະຫາຍ ພອນໄຊ ຈອມແກ້ວ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄຳພັນ ຈິນດາ ເປັນກຳມະການໜ່ວຍພັກ. ຈາກນັ້ນ ສະຫາຍ ບຸນພານິດ ແກ້ວຮຸ່ງ ເລຂາຄະນະພັກຮາກຖານ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ເຊິ່ງສະຫາຍໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ບົດຮຽນທີ່ຖອດຖອນໄດ້ ແລະ ມາດຕະການແຜນການຈຸດສຸມ ແລະ ວິທີແກ້ໄຂໃນຕໍ່ໜ້າ. ຈາກນັ້ນບັນດາສະຫາຍຄະນະພັກ, ສະມາຊິກພັກ ໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຢ່າງກົງໄປກົງມາ, ເພື່ອຊອກໃຫ້ເຫັນດ້ານດີຜົນສຳເລັດ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ, ເພື່ອແນໃສ່ເຮັດໃຫ້ຮ່າງບົດສຳຫຼວດການນຳພາລວມຂອງຄະນະພັກມີເນື້ອໃນທີ່ສົມບູນ ແລະ ຄົບຖ້ວນ. ພ້ອມນັ້ນໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ຈະສະໝັກເປັນຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມທັງແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ. ຈາກນັ້ນໄດ້ດຳເນີນການປ່ອນບັດທາບທາມຮອບທີ 1 ຕາມລະບຽບການ. ມາທີ່ແຂວງໄຊຍະບູລີ, ເມືອງພຽງ ແຂວງໄຊຍະບູລີ ໄດ້ຈັດການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ຂຶ້ນຢູ່ທີ່ສູນໂຮງຮຽນມັດທະຍົມສຶກສາສົມບູນມິດປະຊາ. ເມືອງພຽງ ແຂວງໄຊຍະບູລີ ຈັດຕັ້ງປະຕິບັດການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4. ສຳລັບການສອບເສັງຈົບຊັ້ນ ມ.4 ໃນທົ່ວເມືອງພຽງ ໄດ້ກຳນົດເອົາສີ່ສູນສອບເສັງຄື ໂຮງຮຽນ ມສ ເມືອງພຽງ, ມສ ມິດປະຊາ, ມສ ໄຊສະຫວັດ ແລະ ມສ ນາແວນ. ໂດຍມີໂຮງຮຽນທີ່ໄດ້ດຳເນີນການຮຽນການສອນທົ່ວເມືອງເຂົ້າຮ່ວມມີແປດແຫ່ງ, ມີນັກຮຽນທັງໝົດ 580 ກວ່າຄົນ, ຍິງ 300 ກວ່າຄົນ, ໄດ້ຈັດເປັນ 30 ກວ່າຫ້ອງສອບເສັງ, ມີຫ້າວິຊາສອບເສັງຄື ວິຊາພາສາລາວວັນນະຄະດີ, ຄະນິດສາດ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ພາສາອັງກິດ ເພື່ອເປັນການປະເມີນຜົນການຮຽນການສອນຂອງຄູ, ເຮັດໃຫ້ການສອບເສັງຈົບຊັ້ນແຕ່ລະວິຊາມີຄຸນນະພາບດີຂຶ້ນ, ເປັນການວັດປະເມີນຜົນການຮຽນຂອງນ້ອງນັກຮຽນ ເພື່ອຮຽນຕໍ່ຊັ້ນມັດທະຍົມຕອນປາຍຢ່າງມີຄຸນນະພາບ, ແນໃສ່ເຮັດໃຫ້ການກະກຽມການຈັດຕັ້ງປະຕິບັດການສອບເສັງ ມ.4 ໃຫ້ທ່ວງທັນກັບເວລາ, ເປັນການກວດກາກ່ຽວກັບການປະຕິບັດແຜນງານການສຶກສາເພື່ອທຸກຄົນ, ແນໃສ່ແຕ່ລະວິຊາບໍ່ໃຫ້ຫຼຸດ 5 ໃຫ້ໄດ້ 70 ກວ່າສ່ວນຮ້ອຍ, ຮັບປະກັນໃຫ້ນັກຮຽນຈົບຊັ້ນມັດທະຍົມສຶກສາຕອນຕົ້ນ ສືບຕໍ່ເຂົ້າຮຽນຊັ້ນມັດທະຍົມສຶກສາຕອນປາຍ ໃຫ້ໄດ້ 90 ກວ່າສ່ວນຮ້ອຍ ຕາມຂໍ້ກຳນົດຂອງກະຊວງສຶກສາທິການ ແລະ ກິລາໄດ້ກຳນົດໄວ້. ໄດ້ມີກິດຈະກຳປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດປະຈຳປີ 2025 ທີ່ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ເມືອງທ່າແຕງ ແຂວງເຊກອງ. ການປູກຕົ້ນໄມ້ໃນຄັ້ງນີ້ ເພື່ອເປັນການຄຳນັບຮັບຕ້ອນສອງວັນປະຫວັດສາດ ຄື ວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ, ໂດຍປະຕິບັດຕາມການຊີ້ນຳຂອງຄະນະພັກ, ຄະນະອຳນວຍການເຂື່ອນໄຟຟ້າລາວມະຫາຊົນໃນແຕ່ລະປີ, ແຕ່ລະເຂື່ອນໃຫ້ມີການປູກໄມ້ເພື່ອທົດແທນປ່າ ແລະ ຮັກສາລະບົບນິເວດໃຫ້ມີຄວາມສວຍງາມ, ເປັນການປ້ອງກັນຕ້ານແລ້ງຕ້ານຖ້ວມໃນຂອບເຂດບໍລິເວນຂອງເຂື່ອນ. ສະນັ້ນ ປີນີ້ເຂື່ອນໄຟຟ້າຫ້ວຍລຳພັນໃຫຍ່ ກໍໄດ້ຈັດກິດຈະກຳນີ້ຂຶ້ນຢູ່ທີ່ອ່າງໂຕ່ງ ທີ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ເນາະ ການປູກຕົ້ນໄມ້ມື້ນີ້ກໍຖືວ່າພວກເຮົາໄດ້ນຳເອົາຕົ້ນໄມ້ ເປັນຕົ້ນໄມ້ແຕ້ຂ່າເນາະ ຈຳນວນ 1,000 ຕົ້ນເນາະ ແລະ ປູກສະຖານທີ່ແຫ່ງນີ້ນີ້ 600 ແລະ ຊິປູກຢູ່ສະຖານທີ່ເຂື່ອນເນາະ ໂຮງຈັກພຸ້ນອີກ 400. ໂດຍຕົ້ນໄມ້ທີ່ນຳມາປູກຄັ້ງນີ້ມີໄມ້ແຕ້ຂ່າຈຳນວນ 1,000 ຕົ້ນ, ນອກນີ້ຍັງມີເບ້ຍໄມ້ສົ້ມຝາດຈຳນວນ 50 ຕົ້ນ, ໂດຍໄດ້ຮັບການສະໜັບສະໜູນຈາກຫົວໜ້າເຂດຈຸດສຸມພັດທະນາທີ 6 ເພື່ອຊ່ວຍຟື້ນຟູປ່າໄມ້ໃຫ້ຄົງສະພາບທີ່ສົດຊື່ນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວເຊົ້າລາຍງານໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.